ສະບາຍດີຕອນເຊົ້າຜູ້ຊົມ, ມື້ນີ້ວັນທີ 15 ເນາະ ເດືອນ 10 2022 ໜຸ່ມຫົວໃຈລູກທົ່ງໄດ້ອອກມານາ ມີຝົນຕົກລິນເນາະ ພາຍຸເຂົ້າ ແລະຊິມາຢາມໂຕ່ງເນາະ ໃນອັນຮ່ອງນາ. ເຮົາມາເບິ່ງກັນວ່າມັນຊິຖືກບໍ່ຜູ້ຊົມ. ໂຕ່ງກໍຢູ່ທາງຫຼັງໜຸ່ມຫົວໃຈລູກທົ່ງເນາະ ນີ້ ຢູ່ໃນລຸ່ມນີ້ເນາະ. ເຮົາໄປຢາມກັນຜູ້ຊົມ. ນີ້ ເອົາ ເບິ່ງດູ ຝົນຕົກມື້ຄືນນີ້ເນາະ ຕົກກໍຕົກລິນ. ໂຕ່ງກໍຫາກໍຊື້ມາກໍໃສ່ຢາມໜຶ່ງຄັ້ງສອງຄັ້ງ ຫາກໍໄດ້ປາສອງສາມໂຕນີ້. ເທື່ອນີ້ຊິເປັນຄັ້ງທີສາມເນາະ ເພາະວ່າຝົນບໍ່ຕົກເດ້ ຊື້ມາຫຼາ. ນີ້ເຫັນນ້ຳໄຫຼຢູ່ເນາະ ໄຫຼກໍບໍ່ແຮງເນາະ. ເລີ່ມຢາມກັນເລີຍ. ອຸ້ຍ ມີງູ ມີງູ. ງູໜ້າຈະຫາເຂົ້າໄປຫາກິນປາ. ອຸ້ຍ ອຸ້ຍ ມີປາ ມີປາຜູ້ຊົມ. ທີ່ແນ່ໆ ມີປາຄໍ່ແລ້ວໜຶ່ງໂຕນະ ງູໜຶ່ງໂຕເນາະ ກະປູອີກ. ໂອ້ ຈັ່ງໃດລະບາດນີ້ ປາມີປາດຸກນຳ. ງູບືນຊິອອກຢູ່. ໂອ້ຍ ຈັ່ງໃດລະ ບໍ່ຢາກທຳລາຍມັນເລີຍ ງູກະ. ອອກໄໝ ອອກໄໝ ອອກໄດ້ບໍ່? ຊິພິເອົາງູອອກກ່ອນເນາະຜູ້ຊົມ ແລ້ວເຮົາຈັ່ງເອົາປາເນາະ ເພາະວ່າບໍ່ຢາກຂ້າມັນນະ. ຊິຕັດພາບເອົາງູອອກກ່ອນເດີຜູ້ຊົມ ແລ້ວເຮົາມາເບິ່ງກັນປາມີຈັກໂຕ. ໜຶ່ງ ສອງ ປາດຸກ ສາມ ໜ້າຈະບໍ່ຫຼຸດສາມໂຕປາ. ມີປູນຳສາມສີ່ໂຕ. ອີ ຈັ່ງໃດກັບງູນີ້ເນາະ ເອົາງູອອກກ່ອນ. ນີ້ປາອອກມາແລ້ວເນາະ ໄດ້ປາສາມໂຕ ປາຄໍ່ສອງ ປາດຸກໜຶ່ງເນາະຜູ້ຊົມ. ປູແດ່ ປາຄໍ່ ປາຄໍ່. ພໍໄດ້ຕົ້ມແຈ່ວຢູ່ດອກວະ. ງູເຮົາປ່ອຍໄປລະ ມັນໄປລະ. ສະຫຼຸບກໍຄືໄດ້ປາສາມໂຕນະຜູ້ຊົມ. ເອົາ ຈົບຄລິບ.